ມື້ນີ້ເປັນວາລະໂອກາດ ເປັນຄວາມໂຊກດີ ຄະນະຈາລິກທຸດົງຈາກບ້ານສູ່ປ່າ ຈາກປ່າສູ່ພູເຂົາ ຈາກພູເຂົາສູ່ພູມລຳເນົາ ຈາກພູມລຳເນົາສູ່ພູເຂົາຄວາຍ. ມື້ນີ້ວັນທີ 8 ມີນາ ມາເຖິງເປັນທີ່ຮຽບຮ້ອຍ ໄດ້ສະຖານທີ່ພັກເປັນທີ່ຮຽບຮ້ອຍ ກໍຖືວ່າພູເຂົາຄວາຍ. ດຽວຊິພາໄປເບິ່ງຖ້ຳເນາະ ຖ້ຳຫຍັງເດ້ ຖ້ຳພະຍານາກບໍ? ເອົາ ເບິ່ງນ້ຳຕົກໃສເຢັນໆ ຕາມມາເລີຍ ພາສຳຫຼວດຖ້ຳ. ກໍຖືວ່າສະຖານທີ່ນີ້ເປັນ ນີ້ມີປາ ປາຄໍ່ບໍ ຫຼືວ່າປາກັງ ປົກຄຸມຊຸ່ມເຢັນອີ່ຫຼີ. ນ້ຳໄຫຼໃສເຢັນຂ້າງໃນ ໂອ້ ສຸດຍອດເລີຍ. ຢາກຮົກໆ ໜ້ອຍໜຶ່ງ ເພິ່ນເອົາທຽນເອົາຫຍັງມາໃສ່ບູຊາ ນີ້ ສັດທາຍາດໂຍມ ພໍ່ແມ່ຄູບາອາຈານ ເບິ່ງສະຖານທີ່ຂ້າງໃນ ເອີ້ນວ່າຖ້ຳພະຍານາກບໍ ວ່າໄປ ສຳລັບນ້ຳໃຊ້ນ້ຳສັນ ໂອ້ ສະດວກສະບາຍ ນ້ຳອອກບໍ່ທາງຂ້າງໃນພຸ້ນ. ເຂດພູເຂົາຄວາຍເນາະ ກໍຖືວ່າເໝາະສົມໃນການພາວະນາ ຝຶກຈິດຝຶກໃຈ ນ້ຳໃຊ້ມີ ແຕ່ວ່າອາຫານບິນທະບາດນີ້ຕ້ອງໄປບິນທະບາດເອງ. ນີ້ປ່ານີ້ ບິນທະບາດເອງ ຢູ່ແຖວບ້ານ ກໍຫ່າງໄກແດ່. ສຳລັບບຸກຄົນຢາກຝຶກຈິດຝຶກໃຈ ຢາກອອກຈາກວັດຕະສົງສານ ສຳລັບຜູ້ທີ່ເຫັນໂທດເນາະ ເຫັນໂທດເຫັນໄພໃນການວຽນວ່າຍຕາຍເກີດ ຢາກຊຳລະລ້າງຈິດໃຈໃຫ້ຂາວສະອາດ ຈາກພະຍາບາດບຽດບຽນ ຄວາມສົງໄສນິວອນຕ່າງໆ ທີ່ມັນຫຸ້ມຫໍ່ຈິດໃຈມາເຮົາ ມາຫຼາຍພົບຫຼາຍຊາດ ທີ່ມັນເຮັດໃຫ້ຈິດໃຈເຮົາຂຸ່ນມົວ. ນັ້ນ ຖ້າວ່າເຮົາຢາກຝຶກຈິດຝຶກໃຈ ຖ້າເຮົາເຫັນໂທດ ສະຖານທີ່ນີ້ເໝາະສົມ ສະຖານທີ່ນີ້ເປັນສິ່ງທີ່ອຳນວຍ ສະຖານທີ່ນີ້ເປັນ ເອີ້ນວ່າ ບ່ອນນີ້ແຫຼະ ເໝາະສົມເລີຍເນາະ. ຖືວ່າຈົ່ງເຕືອນຕົນຂອງຕົນໃຫ້ພົ້ນຜິດ, ຕົນເຕືອນຈິດຂອງຕົນໄດ້ ໃຜຈະເໝືອນ, ຕົນເຕືອນຕົນບໍ່ໄດ້ ໃຜຈະເຕືອນ, ຢ່າແຊ່ເຊືອນ ຈົ່ງເຕືອນຕົນໃຫ້ພົ້ນໄພ. ສັດທາຍາດໂຍມ ມາອະນຸໂມທະນາບຸນ ສາທຸ. ໃຜເຫັນຄລິບນີ້ ກໍຖືວ່າອະນຸໂມທະນານຳກັນເດີ.